ໂອເຄພີ່ນ້ອງ ເປີດພາບມາມື້ນີ້ກະຢູ່ທີ່ເຮືອນນ້ອງລອຍເນາະພີ່ນ້ອງເນາະ. ກະກ່ອນອື່ນໝົດກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີ ບໍ່ວ່າຊິຢູ່ຝັ່ງໄທຫຼືຝັ່ງລາວເນາະ. ກະຍິນດີທີ່ເຂົ້າມາສູ່ຊ່ອງບ່າວມິກເນາະພີ່ນ້ອງເນາະ. ພີ່ນ້ອງ ມາມື້ນີ້ບ່າວມິກກະຊິໄປສອບຖາມທີມງານເພິ່ນເນາະ ວ່າຊິເຮັດຈັ່ງໃດຕໍ່ ຫຼັງຈາກທີ່ເອົາຊາຍ ແລ້ວກະດິນບລັອກ ມີແຮ່ແດ່ ແລ້ວກະເອົາລົງຮຽບຮ້ອຍພີ່ນ້ອງເອີຍ. ກະຊິໄດ້ໄປສອບຖາມທີມງານເພິ່ນວ່າຊິເຮັດຈັ່ງໃດຕໍ່ເນາະພີ່ນ້ອງເນາະ. ໄປພີ່ນ້ອງ. ສະບາຍດີເດີ. ສະບາຍດີເນາະ. ສະບາຍດີບ່າວສາຍ. ກະຊິມາຖາມທີມງານວ່າຊິເຮັດຈັ່ງໃດຕໍ່ນັ້ນແຫຼະ ຫຼັງຈາກເອົາລົງຮຽບຮ້ອຍແລ້ວ. ກະເພື່ອເປັນການບໍ່ເສຍເວລາ. ແມ່ນ. ກ່ອນອື່ນກະເຮົາ ເພາະວ່າທາງບ່າວເຈັບ ບ່າວຕູນ ບ່າວນົງ ບໍ່ກະຄັນໄດ້ມາກະຈະຊ້ານະ. ແມ່ນ. ແລ້ວທາງບ່າວມິກກັບບ່າວຊາຍຈະໄດ້ມາກ່ອນ. ໂອເຄ. ກະມີແຕ່ວ່າໄປຕີແບບໃຫ້ເລີຍ ຕີແບບ ເຮັດແບບໃດແບບໃດວະ? ແມ່ນ ຕີແບບໃຫ້ປະມານໃດປະມານໃດນະ. ແຕ່ວ່າວາງແບບປະເລີຍເນາະ. ວາງແບບຫັ້ນນະ ວາງແບບ. ແມ່ນ. ເອີ້ນວ່າຝັກຝັງຫັ້ນນະ ຝັກຝັງ ວ່າປະມານໃດປະມານໃດຫັ້ນນະ. ໄປ ໄປ. ເພື່ອເປັນການບໍ່ເສຍເວລາ ມື້ອື່ນເພິ່ນຈະມາກໍ່ເລີຍ. ແມ່ນ. ໂອເຄ ໄປພີ່ນ້ອງ ໄປ. ຈົກບໍ່ແມ່ນຢູ່ຫັ້ນບໍ່? ເຫັນບໍ່? ໂອເຄ ພີ່ນ້ອງ ໄປ. ອັນນີ້ທໍ່ ຢູ່ໃສທໍ່? ໄປ ຍົກໃຫ້ ປະມານໃດ ປະມານໃດລະ? ຢູ່ນີ້ເນາະ ແຕ່ນີ້ນະ ຈະລອງແຕ້ມແບບປະມານນີ້ ແຕ່ວ່າເຮົາບໍ່ຈຳຫົວເນາະ ບໍ່ຈຳ ບໍ່ຈຳ. ເມັດ 5 2 ເມັດ 5 ຍາວນີ້ ຍາວໜ້ອຍໜຶ່ງ ຍາວໜ້ອຍໜຶ່ງບໍ່? ໂດຍ. ຄັນຍາວໜ້ອຍໜຶ່ງກໍປະມານນີ້ ຄວາມຍາວນີ້ປະມານ 2 ເມັດກໍໄດ້ນະ 2 ເມັດຊິບໍ່ຍາວບໍ່? 2 ເມັດຍາວເດ້ ເອົາເມັດ 8 ກັບເມັດ 5 ຊະ ເພີ່ມໃຫ້ເອື້ອຍເພິ່ນ ເພີ່ມ ຄັນເມັດ 5 ມົນທົນມັນກະຢ້ານມັນແຄບ. ແມ່ນ ເພາະວ່າຫ້ອງອາບກັບຫ້ອງຖ່າຍຢູ່ຫ້ອງດຽວເລີຍ. ຈວດເລີຍອັນນີ້ ໃສ່ນ້ຳເລີຍ. ບໍ່ເປັນຫຍັງຕິເນາະ ສົມມຸດຢູ່ກອງຫຼັງຄານີ້ ບໍ່ເອົາລຳບໍ່? ໄດ້ບໍ່? ບໍ່ເປັນຫຍັງບໍ່ ທາງຮີດຄອງ ຢ້ານວ່າໄດ້ນະ ໄດ້ຢູ່. ຂຸດເລີຍ ບໍ່ເຈັບ ຂຸດແບບເລີຍ ດຽວມື້ອື່ນທາງທີມງານມາກະຊິໄດ້ຕໍ່ຕາມນັດເລີຍ. ໂອ້ຍ ສວນ ໃຈເຢັນ ໃຈເຢັນ. ໂອ້ ຫາເຮັດຈ້ຳກະຢາກໄດ້ຈ້ຳ ຮະ? ຢາກໄດ້ຈ້ຳຫົວເລີຍ ເອົາຈັບເລີຍກໍໄດ້. ດິນໃຜນີ້? ດິນລາວ. ບໍ່ເປັນຫຍັງບໍ່? ຢ້ານວ່າເດ້ ຢ້ານວ່າມີບັນຫາອະນາຄົດ ເພາະວ່າຫຼັງຄາມັນຈະສ່ຳນີ້ ແຕ່ວ່າຄັນຈ້ຳໃນຫຼັງຄາມັນຈະກວມໄປພຸ້ນ. ຄວາມໝາຍ ໄດ້ຍິນພໍ່ນ້ອງລອຍວ່າເອົາຈ້ຳເລີຍກໍໄດ້ ຖືວ່າເຮັດແບບອັນນັ້ນເລີຍ ແຕ່ວ່າເບື້ອງຫຼັງຄານີ້ຖືວ່າປິດເລີຍ ແຕ່ວ່າເຮົາສົ່ງບໍ່ຫຼາຍ ສົ່ງປະມານສ່ຳນີ້ກໍໄດ້ນະ ແຕ່ວ່າຈ້ຳສັງກະສີເລີຍ. ແມ່ນບໍ່? ກໍໄດ້ຄືກັນ ໄດ້ຄືກັນ. ເອົາປະມານນີ້ຊະ ສ່ຳເຮົາກໍ່ໄດ້. ສ່ຳກໍ່ໄດ້ ວ່າສ່ຳນີ້ແຫຼະກໍ່ ສ່ຳນີ້ກໍໄດ້ ມັນຈະກວ້າງໜ້ອຍໜຶ່ງ ດິນມັນກໍນ້ອຍເດ້ ດິນນີ້ ໜ້ອຍດຽວ. ໂອເຄ ສ່ຳບ່າວມິກຢືນມາພີ້ ໄປພຸ້ນ ໄປຫາບ່າວເຈັບ ໄປຫານີ້ ປະມານນີ້ແຫຼະ ເພາະວ່າສ່ຳບໍ່ໃຫ້ມັນອັນນັ້ນໃສ່ອັນນີ້ນະ ມັນຕ່ຳເລີຍບໍ່? ໄດ້. ໂອເຄ ໄດ້ສ່ຳນັ້ນ ບ່າວເຈັບ ມາພີ້ ດູນີ້ ເບິ່ງລຸ່ມນີ້ບໍ່ຂຸດກໍໄດ້ ຂຸດກໍໄດ້ ແລ້ວຂຸດແບບເຮົາຊື່ໆຢູ່ນີ້ ດິນຂຸດເຂົ້າໃນເລີຍກໍໄດ້ ເຂົ້າໃນເລີຍ. ໂອ້ ຕົ້ນໝາກຫຸ່ງ ຕົ້ນໝາກຫຸ່ງ ຕົ້ນໝາກຫຸ່ງ. ໂອ້ ເສຍດາຍອີ່ຫຼີເນາະ ເສຍດາຍ. ໂອ້ ຫອມເດ້ ຢູ່ນີ້ຫອມເລີຍ. ເສຍດາຍຜັກຫອມແລ້ວນີ້. ມີຜັກ ຜັກອີ່ຫຍັງນີ້? ຜັກແພ້ວ. ແພ້ວ ຫອມແພ້ວ. ເອີ້ນຕ່າງກັນໃດບາງທີ. ເອີ້ນຕ່າງກັນ ເອີ້ນຕ່າງ. ເລືອກໄດ້ເລີຍເດ້. ບາງຄົນກໍຜັກແພ້ວນ້ຳບໍ? ທາງອ້າຍເອີ້ນແນວໃດ? ດິນຄົດເຂົ້າໃນເດີ. ໄດ້ບໍ່? ໄດ້ແລ້ວ. ເຮົານີ້ບໍ່ມີເດ້ ໄມ້ເມັດໄມ້ມອງນີ້ ປະມານເອົາເດີນີ້ ມີແຕ່ວ່າມື້ອື່ນນີ້ ມື້ອື່ນຢາກໃສ່ ແປງໃຫ້ມັນສະເໝີເດີ ໂດຍ ແປງສະເໝີ. ເຮົາຢາກທຳງານແບບລະດູຈັກລະດັບຊື່ ສ່ຳໃດ ສ່ຳໃດ ສ່ຳໃດຄວາມກວ້າງ. ມື້ອື່ນສະບາຍ ມື້ອື່ນສະບາຍ ກໍມີຕົວຊາຍກໍມາ ກໍມາກໍ່ເລີຍ. ກໍ່ນີ້ ກໍ່ນີ້ ກໍ່ຊ້ອນກັນເດີ ມຸມຫັ້ນ ເປັບ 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 ຄືແບບເຮົາກໍ່ຂອງນ້ອງກະເດີຍຫັ້ນນະ. ໂອ້. ຕົວກັນ. ແມ່ນ ແມ່ນ ແມ່ນ. ແລ້ວເປັນກໍ່ແປະນີ້ ບໍ່ແປະເດ້ ໃຫ້ມັນສັບກັນຈັ່ງຊີ້ ຈັ່ງຊີ້ ຈັ່ງຊີ້ ຈັ່ງຊີ້. ເຂົາເອີ້ນວ່າກໍ່ໄຂວ້ ໄຂວ້ຂຶ້ນ. ບໍ່ເຮັດເສົາເນາະ. ບໍ່ມີເສົາເລີຍ. ເສົາ ຫ້ອງນ້ຳບ່າວມິກກໍຍັງບໍ່ມີເສົາ. ບໍ່ມີບໍ່? ປັກໃຫຍ່ຍັງບໍ່ມີເສົາ ຢ້ານແຕ່ປິວ. ບໍ່ປິວແຖວນີ້ ຄືຊິບໍ່ມີລົມ. ມັນບັງເນາະ. ໄດ້ບໍ່ຄວາມເລິກ? ໄດ້ຢູ່ ທາງນີ້ໄດ້. ຂໍເວລາແດ່ເດີ ຈັກ 10 ນາທີບໍ່ຫຼາຍເນາະ 10 ນາທີກໍໄດ້ແລ້ວ. ໄດ້ຢູ່ ເປີດ 30 ນາທີ 30 ປາຍເນາະ ພໍດີ. ຍາມມັນຄ່ຳພວກອ້າຍ ພວກນ້ອງບໍ່ວ່າເລີຍ ພວກນ້ອງມັນໄກ ພວກອ້າຍຕິ ໃຜກໍຢູ່ອັນນັ້ນ ຫ້ວຍດຳເນາະ. ເຄິ່ງອອກແລ້ວ. ໃຫຍ່ຄືກັນໄດ໋ນີ້ ເບິ່ງໄປເບິ່ງມາ ບ່າວຕູນ. ແມັດ 5 ບໍ່ 2 ແມັດໄປຈັກເນາະ ບັດອັນນັ້ນເນາະ ບັດເອົາຂຶ້ນເນາະ ເອົາຂຶ້ນໃຫຍ່ນັ້ນນີ້ ອັນນັ້ນເພິ່ນວ່າເອົາກັບຫ້ອງອາບເລີຍບໍ່? ເອົາຢູ່ໃນເລີຍ. ບໍ່ລົງກໍໄດ້ນີ້ ເພາະມັນກໍ່ຮອດດິນແຂງແລ້ວມັນຍຸບລົງເດ້ ເພິ່ນກໍຕ້ອງໄດ້ຂຸດຮອດດິນແຂງພຸ້ນນະ ດິນແຂງຢູ່ແຄມຫັ້ນເດ້ມິກ. ນີ້ຈຳເປັນຕ້ອງເອົາອອກໄວ້ນີ້. ຂຸດອອກໄດ້ບໍ່? ໄດ້ ໄດ້. ຂຸດເນາະ. ໄດ້ບໍ່? ໂອເຄ ໄດ້. ຄ່ອຍໆເດີ ຈົກຫັກ. ໃຫຍ່ບໍ່? ກົກໃຫຍ່ເນາະ. ກົກໃຫຍ່ ແຕ່ວ່າມັນບໍ່ແຂງ. ເອົາດິນຖົມນີ້ແຫຼະ. ປ່ຽນກັນ ປ່ຽນກັນ. ອອກເລີຍ ໄມ້ຫັ້ນ. ປີນມາພີ້ເລີຍມິກ. ປະຢູ່ນີ້ກໍໄດ້ ບໍ່ເປັນຫຍັງ. ເອົາໃຫ້ມື້ອື່ນ ມາຕໍ່ບັດນີ້. ມີແຕ່ອາບໄປທາງພຸ້ນເດີ ອາບໄປທາງພຸ້ນກ່ອນ. ໂອເຄ. ໄດ້ແລ້ວຕົວນັ້ນ. ຂຸດໜຶ່ງ. ໃຫຍ່ຄືກັນໄດ໋ນີ້ ກໍບໍ່ ບໍ່ໄດ້ໃຫຍ່ ບໍ່ໃຫຍ່ ໜ້ອຍກໍກໍ່ບລັອກຂຶ້ນ ແຄບເດ້ ບໍ່ໄດ້ໃຫຍ່. ບໍ່ ຖ້າອາບໄດ້ຢູ່ ຮະ ວ່າໄດ້ ແຕ່ວ່າກໍພໍດີສ່ຳອາບ ກໍພໍດີສ່ຳອາບ ອາບກັບຖ່າຍ ໃຫຍ່ຢູ່ ດີແລ້ວ. ຖົມເລີຍໄປຕົວ ຖົມເລີຍ ໄດ້ແລ້ວ. ຕົວນີ້ກໍຍັງຂຸດລົງໄດ້ ມັນສະເໝີກັນນະ ກໍ່ຈຶ່ງກໍ່ງ່າຍ ຈຶ່ງບໍ່ໃສ່ປູນຫຼາຍ ທາງນັ້ນທາງລຸ່ມມັນ ທາງລຸ່ມ ບໍ່ດິນແກ່ນຍຸບນະ. ຖົມເລີຍ ຖົມເລີຍ ໃຫ້ນ້ຳມັນອອກ ໃຫ້ມັນແຫ້ງ ອື່ນຈຶ່ງງ່າຍ. ແມ່ນ. ຢ່າງວ່າບໍ່ມີດິນນີ້ພຸ້ນແຫຼະ ອຶດດິນ ດີເລີຍ. ຢ່າງວ່າກໍ່ແລ້ວ ກໍ່ແລ້ວກໍເອົາດິນໄປຖົມ. ຂໍອະນຸຍາດ ຂໍອະນຸຍາດຕັດຄລິບກ່ອນເດີ ຂໍອະນຸຍາດຕັດຄລິບກ່ອນ. ອື່ນບຸກ ສອງຄົນເຈາະ. ໄດ້ແລ້ວ ຍັງຊິເອົາດິນມາອີກເດ້ ໄດ້ແລ້ວ ຍັງຊິເອົາດິນຂຶ້ນຖົມ. ແມ່ນ ເອົາຂຸດມື້ອື່ນ ມີແຕ່ເຈົ້າຂຸດບ່ອນພວກເຈົ້າກໍ່ ເຮົາຊິຖົມຂຶ້ນອີກ ຍັງຊິໄດ້ຖົມຂຶ້ນອີກ. ຈະໄດ້ເຮັດຫ້ອງນ້ຳເນາະຊ່ວງນີ້ເນາະ ບໍ່ມີກໍບໍ່ສາຍ ຫ້ອງນ້ຳນ້ອງກະເດີຍ ໄປຕໍ່ຫ້ອງນ້ຳຢູ່ນ້ອງເອງຫັ້ນແຫຼະ ແລ້ວກໍມານີ້ ມານແຕ່ຫ້ອງນ້ຳອະ. ເຊື່ອວ່າປະສົບການນີ້ເພີ່ມຂຶ້ນແລ້ວ ມານີ້ກໍສາມແລ້ວເດ້ນີ້. ແມ່ນ ຊິບໍ່ຍາກແລ້ວ. ບໍ່ໄດ້ແລ້ວບໍ່? ໄປ ໄປ ອອກ ເດີນທາງເລີຍ ວ່າມັນມືດແລ້ວເດ້ ມືດແລ້ວ. ໂອເຄເນາະ ໂອເຄ ໄປເລີຍ ແຕ່ວ່າມື້ອື່ນ ແຕ່ວ່າມື້ອື່ນມາສືບຕໍ່ ເຫັນບໍ່? ຄັນມີເມັດ ໄມ້ເມັດກໍເອົາໄມ້ເມັດມາ ແລ້ວກໍລອງແທກເບິ່ງ ໃຫ້ມັນສະໝ່ຳສະເໝີກັນແດ່. ແທກເອົາເຊືອກແລະຍັງ ເຊືອກນັ້ນ ເຊືອກຍັງ ຍັງຫັ້ນນະ ແຕ່ຖ້າມັນໄດ້ປຸບກໍ ຜູ້ໜຶ່ງສົມ ຜູ້ໜຶ່ງກໍ່ເລີຍ ກໍ່ທາງນີ້ ທາງນີ້ກ່ອນ ທາງຫຼັງນີ້ກ່ອນ ແລ້ວທາງນີ້ກໍປະຕູຈຶ່ງຄ່ອຍວ່ານຳຫຼັງ. ຖ້າໂຊກດີ ຖ້າມີງົບກໍຊິໄດ້ຊື້ປະຕູ ຄັກມາເລີຍ. ຄືທີ່ເຮົາເຄີຍຊື້ນະ. ບໍ່ ປະຕູຢາງບໍ່ຄັກ? ບໍ່ຄັກບໍ່? ບໍ່. ເທ່ເລີຍບໍ່? ປະຕູໄມ້ຄັກກວ່າ ຢາງບໍ່ຄັກປານໃດ. ປະຕູໄມ້ເລີຍ. ເອົາເປັນໄມ້ເລີຍຫວາ? ແມ່ນ ຖ້າເບິ່ງງົບຕົວຈິງ ຖ້າພໍໄດ໋ ເອົາປະຕູໄມ້ມາເລີຍ ຖ້າບໍ່ກໍຊິຊື້ສັງກະສີມາ ເຮັດປະຕູສັງກະສີເອົາ. ປະມານນັ້ນ. ແຕ່ວ່າເອົາໄມ້ເນາະ. ແຕ່ວ່າເອົາໄມ້ເຮັດ ເອົາເຮັດບານກັບຂອບ ແມ່ນ ເຮັດໂຄງສ້າງມັນນະ. ໂດຍ ໂຄງສ້າງມັນກັບໄມ້ ເອົາສັງກະສີຕອກ ເບິ່ງງົບຕົວຈິງວ່າມັນພໍຫຼືບໍ່ພໍ ຖ້າພໍກໍດີ ຖ້າເຫຼືອກໍດີອີກ ໃຊ້ໃຫ້ແມ່ເພິ່ນໃຊ້ກັບນ້ອງລອຍເພິ່ນ ປະມານນັ້ນ. ໂອເຄ. ໄປ ໄປ ເດີນທາງ. ເດີນທາງເລີຍ. ກັບກ່ອນເນາະ. ໂດຍ. ໂອເຄ ກ່ອນອື່ນໝົດກະ ໂອ້ຍ ຈົບຢູ່ນີ້ເລີຍບໍ່? ໄດ້ຢູ່. ກ່ອນອື່ນໝົດກະກາບຂອບອົກຂອບໃຈຜູ້ໃຫຍ່ໃຈບຸນທີ່ເຂົ້າມາຊ່ວຍເຫຼືອຄອບຄົວຂອງນ້ອງລອຍ. ເຂົ້າມາໃກ້ໄດ້ຍິນບໍ່? ໄດ້. ກະຂອບອົກຂອບໃຈຜູ້ໃຫຍ່ໃຈບຸນທີ່ເຂົ້າມາຊ່ວຍເຫຼືອນ້ອງລອຍ ແລະກະຄອບຄົວນ້ອງລອຍທີ່ເຮັດຫ້ອງນ້ຳເນາະ. ໂດຍ ກະຂອບອົກຂອບໃຈ ຂໍໃຫ້ເພິ່ນມີແຕ່ຄວາມສຸກຄວາມຈະເລີນ ເຮັງໆ ປັງໆ ເດີ. ແລ້ວກະຂອບອົກຂອບໃຈ FC ທຸກໆທ່ານທີ່ເຂົ້າມາສູ່ຊ່ອງບ່າວມິກ ກະຝາກກົດໄລກົດແຊແດ່ເດີ ເພື່ອເປັນກຳລັງໃຈໃຫ້ບ່າວມິກໄດ້ທຳຄລິບຕໍ່ໆ ເນາະ ພີ່ນ້ອງເນາະ. ກ່ອນອື່ນໝົດກະຊິຂໍຕົວລາ ໄວ້ພົບກັນຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ. ສະບາຍດີເດີພີ່ນ້ອງ. ໄປ.